ຮົາໜ້ອຍ ປາງຫຼັງບໍ່ໝາຍມາ ແມ່ນຊິທຸກຍາກໄຮ້ ບຸນໜ້ອຍໃຫ້ເຕີມເອົາ ທານເທື່ອລະເລັກເທື່ອລະໜ້ອຍ ໂຮມເຂົ້າຫາກຊິເຕັມເດີໂຍມເດີ. ກ່ອນອື່ນຂໍກ່າວຄຳນອບນ້ອມແດ່ຄຸນພະສີລັດຕະນະໄຕ ແກ້ວສາມປະການ ກໍຄືຄຸນພະພຸດ ຄຸນພະທຳ ຄຸນພະສົງ. ຂໍນອບນ້ອມພະເດດພະຄຸນພະອາຈານປູ່ຍໍ ຂັນຕິຍານູ ຜູ້ສ້າງສາວັດໂນນຈຳປາຄຳ. ຂໍສະແດງຄວາມເຄົາລົບຮັກແພງມາຍັງຄູບາອາຈານ ຕະຫຼອດເຖິງຮ່ອມຈົວສາມະເນນ. ຂໍຈະເລີນພອນມາຍັງພວກເພິ່ນຍາດໂຍມທີ່ຮັກແພງເບິດສູ່ຜູ້ສູ່ຄົນເດີ. ມື້ນີ້ອາດຕະມາກໍຈະໄດ້ມາບັນລະຍາຍໃນຫົວຂໍ້ ຄວາມໝາຍຂອງຄຳວ່າວັດ. ອອກຕົນຍາດໂຍມ, ຄຳວ່າວັດເປັນຄຳເວົ້າສັ້ນໆ ແຕ່ມີຄວາມໝາຍເລິກເຊິ່ງ. ຄຳວ່າວັດແມ່ນເປັນສະຖານທີ່ທີ່ສັກສິດ, ເປັນບ່ອນກາບໄຫວ້ສັກກາລະບູຊາ, ເປັນບ່ອນທຳບຸນໃຫ້ທານ, ເປັນບ່ອນສຶກສາພະທຳພະວິໄນ, ສຶກສາພະພຸດທະສາສະໜາ. ເພາະສະນັ້ນແລ້ວ ວັດວາພຸດທະສາສະໜານີ້ ແມ່ນເປັນສິ່ງສຳຄັນໃນການອົບຮົມບົ່ງສອນ ເຕືອນຈິດສະກິດໃຈຄົນ ໃຫ້ຄົນເຮົາລະນຶກເຖິງຄຸນງາມຄວາມດີ ໃຫ້ຄົນເຮົາລະນຶກເຖິງການສ້າງນຳກະທຳບຸນ. ດັ່ງຄຳເວົ້າທີ່ວ່າ ສາສະໜາຄືຮາກເຫງົ້າ ຍູ້ຊ່ວຍໃຫ້ທຳດີ, ສາສະໜາຄືແສງທຽນ ສ່ອງທາງໃຫ້ຄົນຮູ້, ສາສະໜາຄືວັງນ້ຳ ໃຫ້ມວນຊົນໄດ້ລ້າງຊ່ວຍ, ສາສະໜາຄືບ່ອນສ້າງ ໃຫ້ຄົນຮູ້ຄ່າຄວນ. ຄຳວ່າວັດວາພຸດທະສາສະໜາ ແມ່ນເປັນສູນລວມຂອງຈິດໃຈ ອອກຕົນຍາດໂຍມ ໃຫ້ມີຄວາມສາມັກຄີສະມານະສັນ ເປັນຈິດໜຶ່ງໃຈດຽວກັນ ຊ່ວຍເຫຼືອເກື້ອກູນຈຸນເຈືອ ມີຄວາມເມດຕາຕໍ່ເພື່ອນມະນຸດດ້ວຍກັນ. ແລະ ຍັງບໍ່ພໍເທົ່ານັ້ນ ອອກຕົນຍາດໂຍມ, ວັດວາພຸດທະສາສະໜາ ແມ່ນເປັນບ່ອນເຕືອນຈິດສະກິດໃຈ, ເປັນບ່ອນອົບຮົມບົ່ງສອນໃຫ້ຄົນເຮົາລະນຶກເຖິງຄຸນງາມຄວາມດີ. ເພາະສະນັ້ນແລ້ວ ອອກຕົນຍາດໂຍມ, ພໍ່ແມ່ຄູບາອາຈານ ໃນນາມທີ່ເປັນເນື້ອນາບຸນ ຫຼືວ່າເປັນໜໍ່ແໜງພະພຸດທະສາສະໜາ ກະໄດ້ສຶກສາພະທຳພະວິໄນ, ສຶກສາພະໄຕປິດົກ ເພື່ອທີ່ຈະມາເຜີຍແຜ່ໃຫ້ອອກຕົນຍາດໂຍມ ຮູ້ຈັກໃນການສ້າງນຳກະທຳບຸນ, ຮູ້ຈັກໃນການຮັກສາບຸນ, ຮູ້ຈັກໃນການຂົນຂວາຍບຸນ, ຮູ້ຈັກໃນການມີຄວາມພຽນໃນການສ້າງບຸນ. ເພາະສະນັ້ນແລ້ວ ອອກຕົນຍາດໂຍມ, ວັດວາພຸດທະສາສະໜາ ຈະດຳລົງຄົງຕົວຢູ່ໄດ້ ກະຍ້ອນມີອອກຕົນຍາດໂຍມ ອຸປະຖຳຄ້ຳຊູວັດວາພຸດທະສາສະໜາ, ບໍ່ວ່າຈະເປັນການຄ້ຳຈັງຫັນຈັງເພນ ພໍ່ແມ່ຄູບາອາຈານ ຮ່ວມຈົວສາມະເນນ ຫຼືວ່າເສຍສະຫຼະຊັບສົມບັດອອກເປັນທານໃນການສ້າງສາວັດວາພຸດທະສາສະໜາ. ເພາະວ່າວັດວາພຸດທະສາສະໜານີ້ ອອກຕົນຍາດໂຍມ ໃຫ້ເຮົາເຂົ້າໃຈດັ່ງນີ້ເດີ. ວັດວາພຸດທະສາສະໜາບໍ່ແມ່ນຂອງຜູ້ໃດຜູ້ໜຶ່ງ, ເປັນຂອງໝົດທຸກໆຄົນ. ວັດວາພຸດທະສາສະໜາເປັນສາທາລະນະ, ເປັນຂອງໝົດທຸກຄົນ, ເປັນຂອງບ້ານ, ເປັນຂອງເມືອງ, ເປັນຂອງປະເທດຊາດ. ເພາະສະນັ້ນແລ້ວ ອອກຕົນຍາດໂຍມ ຕ້ອງຊ່ວຍກັນບຳລຸງຮັກສາວັດວາພຸດທະສາສະໜາ ໃຫ້ໄດ້ 5000 ວັດສາ ຫຼືວ່າໃຫ້ໄດ້ 5000 ພຸດທະພັນດອນ. ການທີ່ເຮົາຈະຮັກສາວັດວາພະພຸດທະສາສະໜາໃຫ້ຍືນຍາວອອກໄປໄດ້ 5000 ວັດສານັ້ນ ກະຂາດບໍ່ໄດ້ກະຄືພຸດທະບໍລິສັດສີ່ ກະຄືອຸປາສົກ ອຸປາສິກາ ພິກຂຸ ພິກຂຸນີ. ເພາະສະນັ້ນແລ້ວ ອອກຕົນຍາດໂຍມ ຄວນຕັ້ງໝັ້ນຢູ່ໃນຄຸນສິນຄຸນທຳ ກະຄືຖືເອົາຄຸນພະພຸດ ຄຸນພະທຳ ຄຸນພະສົງ ເປັນສະລະນະ ເປັນທີ່ເພິ່ງ. ການເທດສະໜາອາດຕະມາມາຮອດນີ້ ກະຖືວ່າສົມຄວນແກ່ເວລາ. ທ້າຍສຸດຂໍອວຍພອນໄຊໃຫ້ອອກຕົນຍາດໂຍມ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ປາສະຈາກໂລກໄພໄຂ້ເຈັບນານາປະການ. ຄັນເຈົ້າປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງ. ຊື່ວ່າໂພຍໄພສັງຢ່າສູ່ມີມາຕ້ອງ, ມີອາຍຸ ວັນນະ ສຸຂະ ພະລະ ສຸຂີພາລາທິການ ເບິດສູ່ຜູ້ສູ່ຄົນເດີ. ສາທຸ.